ເຮັດຫຍັງ ກິນສົ້ມບໍ່ສາວແກ້ວ? ສົ້ມໝາກຫຍັງອັນນີ້? ໝາກລະມຸດບໍ່? ກາດກ້ອງຢູ່. ກິນສົ້ມກັບສາວແກ້ວ. ອັນນີ້ສາວຫຍັງ? ຂ້ອຍບໍ່ຮູ້ສາວນີ້. ເອົາ ສະບາຍດີທຸກຄົນເນາະ ສະບາຍດີ FC ຫຼາຍໆຄົນຜູ້ຕິດຕາມ ແລະ ຮັບຊົມ. ຕອນນີ້ກໍຢູ່ຫ້ວຍເນາະທຸກຄົນ ເບິ່ງເດັກນ້ອຍເຮັດໄຂ່ມົດແດງ ເພິ່ນວ່າໂລລະ 120,000. ເອົາ ທີ່ຮັບເບິ່ງຮັບຊົມ FC ຫຼາຍໆຄົນຜູ້ຕິດຕາມ ແລະ ຮັບຊົມ ກະສະບາຍດີທຸກໝ່ອງທຸກບ່ອນ. ຕອນນີ້ກະແຍ່ໄຂ່ມົດແດງທຸກຄົນ ກະຄືເດັກນ້ອຍຜູ້ນີ້ລາວຫາເງິນກະຄືແບບນີ້ ເພາະວ່າດົນໆເທື່ອໜຶ່ງພຸ້ນນະ. ຕອນນີ້ແຍ່ຢູ່ນ້ຳຫ້ວຍທຸກຄົນເນາະ ກະຄືຢູ່ນ້ຳຫ້ວຍນີ້ກະນ້ຳແຫ້ງ ເພາະວ່າຊິແຍ່ກິນທຸກຄົນ ເພາະວ່າອາຫານການກິນມີແຕ່ແຊບ. ເອົາ ສະບາຍດີທຸກຄົນ ສະບາຍດີ FC ຫຼາຍໆຄົນຜູ້ຕິດຕາມ ແລະ ຮັບຊົມ. ຕອນນີ້ປະມານ 5 ໂມງແລງ ເພາະວ່າເບິ່ງເດັກນ້ອຍມາແຍ່ໄຂ່ມົດແດງ ເພາະວ່າໄຂ່ມົດແດງນີ້ມັນແຍ່ກິນທຸກຄົນເລີຍເນາະ. ລະທີມງານຂ້ອຍມາແນະນຳເພິ່ນຊິແຍ່ຄືແບບນີ້ທຸກຄົນເນາະ ໃຫ້ມັນ ແມ່ມັນໄປ ແລ້ວກະເອົາແຕ່ໄຂ່ມັນ ໄຂ່ນ້ອຍມັນໄປເບິດທຸກຄົນເນາະ. ກໍຄືແບບນີ້ນີ້ ເຂົາແຍ່ແບບນີ້ ເພາະວ່າໄຂ່ມັນໄປເດ້ ເອົາໄຂ່ບໍ່ໄດ້ໄປ ແຕ່ວ່າ ເພາະວ່າແມ່ມັນໄປ ເອົາແຕ່ໄຂ່ຢ່າງດຽວທຸກຄົນ. ກໍຄືຈຸດນີ້ຈຸດສະຖານທີ່ຂອງນ້ຳຫ້ວຍສີສະມວນ ຂອງຊາວບ້ານ ແລ້ວກະພັກອາໄສ ການກິນການອາບ ກໍຄືຈຸດສະຖານທີ່ຢູ່ພຸ້ນທຸກຄົນເອີຍ. ອັນນີ້ແມ່ນໄຂ່ນ້ອຍເລີຍ ນີ້ແມ່ນເປັນໄຂ່ໃຫຍ່. ອັນນີ້ມັນເປັນໄຂ່ໃຫຍ່ເດີທຸກຄົນນີ້ ເພາະວ່າບໍ່ມີນ້ຳແຍ່ ຂໍແນະນຳໃຫ້ເພິ່ນເຮັດ ຂັ້ນຕອນວິທີການເຮັດກະຄືເອົາກະຊາມໂຕນີ້ ແລ້ວກະໃບໄມ້ນີ້ມັນອອກໃຫ້ມັນເບິດ ເພາະວ່າມັນເອົາລົງນ້ຳມັນໄປໄວທຸກຄົນ ຕົວແມ່ມັນ ມັນຊິໄປໄວເດ້. ໄຂ່ມັນໜ້າຈະແບບນີ້ທຸກຄົນເນາະ ກໍຄືແລ້ວເລີຍນີ້ ແລ້ວແລ້ວ ໄຂ່ມັນກໍແລ້ວ. ສະບາຍດີທຸກໝ່ອງທຸກບ່ອນ. ຕອນນີ້ກະແຍ່ໄຂ່ມົດແດງທຸກຄົນ ກໍຄືເດັກນ້ອຍຜູ້ນີ້ລາວຫາເງິນກໍຄືແບບນີ້ ເພາະວ່າດົນໆເທື່ອໜຶ່ງພຸ້ນນະ. ຕອນນີ້ແຍ່ຢູ່ນ້ຳຫ້ວຍທຸກຄົນເນາະ ກໍຄືຢູ່ນ້ຳຫ້ວຍນີ້ກະນ້ຳແຫ້ງ ເພາະວ່າຊິແຍ່ກິນທຸກຄົນ ເພາະວ່າອາຫານການກິນມີແຕ່ແຊບ. ກໍຄືແບບນີ້ນີ້ ເຂົາແຍ່ແບບນີ້ ເພາະວ່າໄຂ່ມັນໄປເດ້ ເອົາໄຂ່ບໍ່ໄດ້ໄປ ແຕ່ວ່າ ເພາະວ່າແມ່ມັນໄປ ເອົາແຕ່ໄຂ່ຢ່າງດຽວທຸກຄົນ. ກໍຄືຈຸດນີ້ຈຸດສະຖານທີ່ຂອງນ້ຳຫ້ວຍສີສະມວນ ຂອງຊາວບ້ານ ແລ້ວກະພັກອາໄສ ການກິນການອາບ ກໍຄືຈຸດສະຖານທີ່ຢູ່ພຸ້ນທຸກຄົນເອີຍ. ອັນນີ້ແມ່ນໄຂ່ນ້ອຍເລີຍ ນີ້ແມ່ນເປັນໄຂ່ໃຫຍ່. ອັນນີ້ມັນເປັນໄຂ່ໃຫຍ່ເດີທຸກຄົນນີ້ ເພາະວ່າບໍ່ມີນ້ຳແຍ່ ຂໍແນະນຳໃຫ້ເພິ່ນເຮັດ ຂັ້ນຕອນວິທີການເຮັດກະຄືເອົາກະຊາມໂຕນີ້ ແລ້ວກະໃບໄມ້ນີ້ມັນອອກໃຫ້ມັນເບິດ ເພາະວ່າມັນເອົາລົງນ້ຳມັນໄປໄວທຸກຄົນ ລົດເມມັນຊິໄປໄວເດ້. ໄຂ່ມັນໜ້າຈະແບບນີ້ທຸກຄົນເນາະ ກໍຄືແລ້ວເລີຍ ແລ້ວແລ້ວ ໄຂ່ມັນກໍແລ້ວ.